ຫອມຫວຍໆເລີຍທຸກຄົນນີ້ ຄັກຫຼາຍບາດນີ້ ຈັກໂບກລອງເບິ່ງ. ຄັກທຸກຄົນເອີຍ ນີ້ ນີ້ ຂ້ອຍຊິຈູດຖິ້ມເລີຍເດີເກາະນີ້ ເອົາໄປຕົ້ມກິນ. ປາດ ຕໍ່ບັກໃຫຍ່ເລີຍທຸກຄົນ ບ່ອນຂ້ອຍຈູດຫັ້ນກໍໄປເອົານີ້ເດີ ເພາະວ່າມີຢູ່ແລ້ວນະຫັ້ນ. ໂອ້ ໂອ້ ບັກງາມໆ. ເອົາ ທັກທາຍສະບາຍດີທຸກຄົນ ທັກທາຍສະບາຍດີຍາມເຊົ້າໆນະ. ມື້ນີ້ກໍຍັງບໍ່ໄດ້ໄປໃສເທື່ອທຸກຄົນເອີຍ ເພາະວ່າເຂົ້າເຮົາຍັງບໍ່ທັນໄດ້ຫວ່ານເທື່ອ ກໍຄືເຮົາຊິໄດ້ຫວ່ານເຂົ້ານີ້ມື້ອື່ນທຸກຄົນ. ມື້ນີ້ບ່າວສັນຍາກໍຊິໄດ້ຕີບລັອກ ແລ້ວກໍຊິໄປຫາຊື້ນ້ຳມົງນ້ຳມັນໄວ້ແດ່ນະ. ໄປ ກ່ອນອື່ນໄປຮັບຊົມນຳກັນເລີຍທຸກຄົນ. ອັນນີ້ຈະເປັນບລັອກເກົ່າມື້ວານນີ້ທຸກຄົນ. ບ່າວສັນຍາກໍຊິເອົາອອກຈາກນີ້ໄປເອົາໄວ້ຢູ່ພຸ້ນນະ ເພາະວ່າເຮົາຊິເອົາບລັອກໂຕນັ້ນມາ ເຮົາຊິມາແທນທີ່ໂຕນີ້ ແຫ້ງເປັນທີ່ຮຽບຮ້ອຍ. ອັນນີ້ຈະເປັນບລັອກທີ່ເຮົາຕີມື້ວານນີ້ທຸກຄົນ ບລັອກໂຕບ່າວສັນຍາຕີວານນີ້ນະ. ໂອ້ ມີແຕ່ວ່າເຮົາຊິອອກໄປຕາກແດດ ຕາກແດດແລ້ວກະຫົດນ້ຳໃຫ້ມັນມີນ້ຳມີນວນ ແລະໃຫ້ມັນກືນນ້ຳ ເພື່ອຢາກໃຫ້ມັນແຂງກວ່າເກົ່າທຸກຄົນ. ຄັນວ່າເຮົາອອກໄປນີ້ ເຮົາບໍ່ໄດ້ຫົດນ້ຳນີ້ ບໍ່ແຂງເລີຍທຸກຄົນ ເຮົາໂຍນໄປກໍແຕກຄືເກົ່າ. ແຕ່ວ່າຄັນເຮົາຫົດນ້ຳນີ້ ມັນແຫ້ງ ມັນແຫ້ງແບບສີ ເປັນສີແບບນີ້ນີ້ ເຮົາໂຍນກໍຈະບໍ່ແຕກໃດ໋. ໄປ ກ່ອນອື່ນບ່າວສັນຍາກໍຊິໄດ້ເອົາອອກຕາກແດດກ່ອນທຸກຄົນ. ໂອ້ຍ ນີ້ແຫຼະ ເຮົາຊິຫົດນ້ຳອີກເທື່ອໜຶ່ງທຸກຄົນ ຫົດນ້ຳອີກໃຫ້ມັນປຽກ. ຄັນມັນແຫ້ງບັດນີ້ກໍໂອເຄເລີຍ. ເອົາ ຄົນມາ ຊິໄດ້ຕີໃໝ່ອີກມື້ນີ້. ເຂົ້າງານອີກລອບສອງ ກໍຄືປູນນີ້ ປູນແດງທຸກຄົນ ປູນລາວ ປູນແດງ. ບ່າວສັນຍາບໍ່ໄດ້ເອົາປູນໄທ ປູນໄທກໍມີທຸກຄົນ. ເຮົາຈະເອົາເຄິ່ງໜຶ່ງນີ້ມາໃສ່ຊາຍສາມລໍ້ ໝົດຊາຍໃນກອງນີ້ປະມານ 27 ຫາ 28 ກ້ອນທຸກຄົນ ຄັນວ່າເຮົາຕີໄດ້ປະມານນັ້ນແຫຼະ. ເອົາມາສ່ຳນີ້ກ່ອນ ແລ້ວເຮົາຈັ່ງຄ່ອຍກັບຄືນອີກ ໃຫ້ມັນເຂົ້າເລີຍ. ມາເມື່ອຍນຳໂຕນີ້ແຫຼະ ເມື່ອຍນີ້ເນາະ. ຕີກໍບໍ່ປານໃດໃດ ເມື່ອຍພຸ້ນ ມີໂຮງໝໍຄືເຂົາເນາະ. ເອີ ຄັກຢູ່ດອກ ມີໂຮງໝໍ. ແຕ່ວ່າມັນບໍ່ເມື່ອຍເທົ່າປານໃດດອກ ອັນນີ້ນະ. ຄັນເຮົາປະສົມບໍ່ໄດ້ນີ້ ຕີໄປກໍບໍ່ຢາກແຂງໄດ໋. ເຮັດເບິ່ງມັນຈະຄຸເຫັນບໍ່ ຄືປະສົມບໍ່ໄດ້ແຫຼະ. ເນາະ ຫຍັບມາກ່ອນ ມາແລ້ວຈັ່ງສົມກັບ. ຂັ້ນຕອນສຸດທ້າຍທຸກຄົນ ກໍຄືມານ້ຳ ມານ້ຳ ຫຼືວ່າປະສົມກັບນ້ຳ ຈົນກວ່າມັນເຂົ້າກັນ. ເອົາ ຫຍັບມາພີ້ ເພື່ອຊິໃສ່ໄມ້ນະຫັ້ນເດ້ ຫຍັບມາ. ເອີ ກວາດມາເລື້ອຍໆ. ປາດໂທ້ ເປັນໃດລຸງດົງ ເມື່ອຍບໍ່? ເມື່ອຍ. ຂັ້ນຕອນນີ້ເມື່ອຍເລີຍເນາະ. ເມື່ອຍຂະໜາດເລີຍ. ເອົາ ພໍສ່ຳນັ້ນ ມີແຕ່ຕ້ອມຕີນມັນໄວ້ ຢ່າມັນແຫ້ງ. ຕຳຕີນມັນໄວປານໃດ. ໃຫ້ມັນແຫ້ງ. ເອົາຕອມມາທາງນັ້ນ. ຊິໄປໃສນະ? ຫາໄປຫາຂຸດ. ລະວັງສຽມສັບກັນເດີ. ໄປຫາຂຸດແລ້ວພຸ້ນ. ຕີກໍຫາໄດ້ສາມກ້ອນທຸກຄົນ. ຊິໃຫ້ລຸງຕີມື້ນີ້. ບ່າວສັນຍາຊິຕີນຳຫຼັງ. ຊິໄດ້ໄປຊື້ອັນນ້ຳມັນກ່ອນທຸກຄົນເອີຍ. ນີ້ໆ ຖ້າຢາກຈ້າງ ຈ້າງໄດ້ເດີ. ຮະ? ເປັນຫຍັງແຫຼະ? ນັອດໂຕໃດແຫຼະ ເຈົ້າວ່ານັອດຂາດຫັ້ນ ນັອດໂຕໃດ? ກັນສະທ້ອນອັນດຽວຫັ້ນຕິ. ນັອດອື່ນບໍ່ມີເນາະ? ນັອດອື່ນບໍ່ມີ. ບໍ່ມີ. ແຕ່ນັອດກັນສະທ້ອນຂ້າງດຽວ. ລູກຢາງມັນໄດ້ຂາດ. ເຫັນແລ້ວ. ເຮົາໄປເບິ່ງແລ້ວ. ມີແຕ່ວ່າບ່າວສັນຍາຊິເດີນທາງໄປເມືອງຊົນກ່ອນທຸກຄົນ. ກໍຄືເຮົາຊິໄດ້ຢອດເຂົ້າໃນມື້ອື່ນທຸກຄົນ. ບາງທີກໍຊິໄຖໄວ້ຕອນແລງນີ້. ວັນອາທິດນີ້ເຮົານັດກັນກັບພານຕ້ອມ ແລ້ວກະພານທອງແທ້ ພານມອງທຸກຄົນ ວ່າຊິຂຶ້ນພູເຂົານຳກັນນະ ວ່າຊິຂຶ້ນພູ ຫາຊື້ນ້ຳມັນກ່ອນທຸກຄົນ. ບາດນີ້ພຸ້ນແຫຼະ ຊິໄປຊື້ຢູ່ເມືອງຊົນພຸ້ນແຫຼະທຸກຄົນ. ບ່າວສັນຍາກະເລັ່ງ ຢາກຫວ່ານໃຫ້ມັນແລ້ວໄວໆທຸກຄົນ ເພາະວ່າທາງທີມງານເຂົາເຈົ້າຂຶ້ນພູສາມສີ່ຮອບແລ້ວ ບ່າວສັນຍາຍັງບໍ່ໄດ້ຂຶ້ນເລີຍ. ຊິເຕີມນີ້ແຫຼະທຸກຄົນ. ກະຕຸກນີ້ເຮົາຝາກໄວ້ກ່ອນເດີ. ດຽວເຮົາມາແຕ່ເມືອງແລ້ວເຮົາຊິມາເອົາ. ເອົາເຕັມຖັງເລີຍ ວັດໄປເລີຍໂລດ. 120,000. ເອົາ 120,000. ເຮົາຊິໄປຫາຊື້ລູກກະແຈກ່ອນທຸກຄົນ ຊິປ່ຽນລູກກະແຈໃໝ່ ລູກກະແຈມັນລວມ. 200,000 ເທົ່າໃດຮ້ອຍ? ອັນແລະນີ້ 120,000. 220,000 ໄລ່ທັງຕົວນັ້ນເທົ່າໃດ? 240,000 ຄົນ. ເປັນກອງ ເປັນຕຸກນີ້ແຫຼະ ຕຸກນ້ອຍ ຕຸກນ້ອຍ. ມີແຕ່ຊິໄປຫາຊື້ພອນໃຫ້ພັນລະຍາກ່ອນບາດນີ້. ພຸ້ນແຫຼະ ຢູ່ຕະຫຼາດພຸ້ນແຫຼະທຸກຄົນເອີຍ. ບັນຍາກາດກໍແດດໆ. ຊື້ພອນນະ ຊື້ພອນໃຫ້ເມຍກ່ອນທຸກຄົນບາດນີ້. ເບິ່ງ ມີຮູບບໍ່? ນີ້ສາມຢ່າງນີ້. ເອົາ ສາມຢ່າງນີ້ເພິ່ນວ່າບໍ່ຮູ້ວ່າອີ່ຫຍັງແຫຼະ ໃຫ້ແມ່ຄ້າເລືອກໃຫ້ບາດນີ້. ຕົວນັ້ນເຈົ້າດຶງເອົາ ມາເດີ ເດີ. ໃສ? ຫັ້ນ ຫ້ອຍຢູ່ຫັ້ນ. ໂອ້ ຫ້ອຍຢູ່ນີ້ບໍ່? ຍັງແຫຼະອັນນີ້ ຍັງຈ້າ. ຍັງຢ່າງໜຶ່ງ. ຈື່ຢູ່ດອກວ່າເບິ່ງໃໝ່ບໍ່? ຈື່ຢູ່ ຈື່ຢູ່ເນາະ. ເອົາ ໃຫ້ແມ່ຄ້າເລືອກກ່ອນທຸກຄົນເອີຍ. ດຽວຈັກໜ່ອຍຍ່າງມາເອົາເດີ. ໂອ້ ເອົາໃຫ້ເລີຍໂລດ ເພາະວ່າຊິລົງຕະຫຼາດບໍ່ມີເງິນຊື້ນຳເຂົາເຈົ້າ ຊິເອົາເງິນສົດນຳເພິ່ນກ່ອນ. ເອົາ ເຈົ້າໂອນເຂົ້າມາ ແລ້ວຈັ່ງນັ້ນເຈົ້າມາແວ່ ໂອນເຂົ້າເທົ່າໃດ? ບໍ່ໄດ້ຫຼາຍດອກ 500,000. ໄດ້. ລົງຕະຫຼາດກ່ອນບາດນີ້ ບໍ່ຮູ້ວ່າຊິຊື້ຫຍັງມາກິນທຸກຄົນເອີຍ. ແມ່ ເອົາຫວານໃສ່ຖົງໃຫ້ແດ່ເດີ. ຖົງລະຫຼາຍປານໃດ? ຖົງລະ 10. ເອົາສອງຖົງ ສອງຖົງກໍພໍແຫຼະ ຢ້ານລູກເປັນຫວັດ. ໂອ້ ຝົນເຈົ້າສະບາຍເນາະ. ຊື້ມາຊື້ປານີ້ ເອົາໂຕປີ້ງບໍ່? ໂຕປີ້ງໄມ້ຫຼາຍປານໃດນີ້? 80. 70. ເອົາໂຕປີ້ງກັບເອົາໂຕບໍ່ປີ້ງ ໂຕໃດດີວະ? ປີ້ງ ແລ້ວແຕ່ມັກ ໂຕໃດກໍເອົາ. ເອົາໂຕບໍ່ປີ້ງເອົາ. ສອງໂຕບໍ່ ຫຼືໂຕດຽວ? ໂຕດຽວ. ປາມີແຕ່ໂຕໃຫຍ່ໆ ທຸກຄົນເອີຍ. ໂອ້ ງາມອີ່ຫຼີເນາະ. ເອົາໂຕນີ້ແຫຼະ. ມັນບໍ່ດອງອອກເນາະເອື້ອຍເນາະ. ແມ່ນ ມີແຕ່ຄົນແຫຼະຊິດອງ. ຢ່າດອງເດີ. 80,000. ເທົ່າໃດ? 80. ຕິດໜີ້ໄດ້ບໍ່? ໄດ້ ໄດ້. ເອົາ ຕິດໜີ້ໄດ້ແລ້ວ ເອົາພັກກ່ອນ. ມັດຫຼາຍປານໃດນີ້ຫະ? ເອົາມັດໜຶ່ງກໍພໍແຫຼະ. 15,000. 15,000. ກໍຊິເອົາແນວໄປລາບນີ້ທຸກຄົນເອີຍ ນີ້ ນີ້ ເອົາ ພໍແຫຼະ. ຫອມເປ້ບໍ່? ຫອມເປ້ ນີ້ແຫຼະຄືວ່າ ເອົ້າ ມີບໍ່? ໝາກນາວເດ້. ໝາກນາວ ໝາກນາວກັບໝາກເລັ່ນນີ້ ຢ່າງລະ 5 ເນາະ ຫຼືຢ່າງລະ 10? ຢ່າງລະ 10 ຊື້ເມືອໄວ້ຊື່ໆ. ຊື້ເມືອໄວ້ທຸກຄົນເອີຍ. 10 25 35 35 80 115,000. 115,000. ມາມື້ໜ້າຈັ່ງຊິຈ່າຍເດີ. ໂອເຄ ຈ່າຍແລ້ວທຸກຄົນເອີຍ. ເອົາດອກເດີ ເອົາດອກເດີ. ຢ່າລາວດອກ. ຫອມເປ້ຫາຕື່ມໃຫ້. ໂອເຄ ຂອບໃຈຫຼາຍໆ. ເຂົ້າປຸ້ນນີ້ວ່າຢາກຊື້ມາຢູ່ ແຕ່ບໍ່ຫານເມືອ ກໍເລີຍວ່າບໍ່ເອົາ ຢ້ານເຂົາລັກ. ເຂົ້າປຸ້ນເດ້. ໄປກ່ອນບາດນີ້. ຊື້ໝາກໄມ້ເມືອໃຫ້ລູກບໍ່ເນາະ? ເອົາ ຊື້ໝາກໄມ້ເມືອໃຫ້ລູກກ່ອນທຸກຄົນ. ໝາກເງາະນີ້ໂລຫຼາຍປານໃດ? ໂລ 40. ແມ່ນ. ເດີ ໄປເບິ່ງກ່ອນ. ໂລໜຶ່ງບໍ່? ເອົາໂລໜຶ່ງ ເອົາໂລໜຶ່ງ. ເອົາເກັບເປັນລະແມ່ນຕິດໃຫ້. ຄືຊິບໍ່ມີໂຕເນົ່າດອກເນາະ. ໝາກເງາະຄວາມມ້າເພິ່ນວ່າ. ເອົ້າ ຮອດແລ້ວບໍ່ໂລນີ້? ຍັງບໍ່? ເອົ້າ ຮອດແລ້ວ. ຮອດແລ້ວ. ຮອດບໍ່? ຮອດ. ພໍແລ້ວເນາະ ເຈົ້າກໍໄດ້ເນາະ. ຄືວ່າແຫຼະ ລາວອາຊີບນີ້ກໍວ່າແມ່ນທຸກຄົນເອີຍ. ມັນບໍ່ໜັກໃນມື ບໍ່ເຖິງ ບໍ່ຮອດ. 40,000 ເອົາ. ໂດຍ ໂດຍ. ໄປ ບາດນີ້ ມີແຕ່ໄປຈ່າຍຄ່າອັນແປງພອນແຫຼະທຸກຄົນ. ຫວານ ຫວານ ນີ້ ສອງຖົງຫົວ 20,000. ເອົາ ໂອເຄ ຄົບແລ້ວບໍ່? ເປັນເທົ່າໃດ? 200,000 ກັບ 5,000. 200,000 ກັບ 5,000. ຈ້າ. ເອົາ 200,000 ບໍ່ ເອົາຖົງນີ້ 5,000. ລາວໃຫ້ຖົງໃຫຍ່ກໍດີຄືກັນເດ້ທຸກຄົນເດີ. ເອົາ ໂອ້ ຂອບໃຈຫຼາຍໆ. ຂອບໃຈ ເອົາ 5,000 ຂອບຄຸນ. ໄປກ່ອນເດີເອື້ອຍເດີ. ໂອເຄ ຂອບໃຈ. ໄປ ກັບກ່ອນທຸກຄົນ. ນີ້ແຫຼະ ຊື້ຂອງກິນແລ້ວກະຊື້ແປ້ງໃຫ້ເມຍ. ໄປ ກັບທຸກຄົນບາດນີ້. 500,000. ລົດໄຖ ກະສວນ 500,000 ກໍໜ້າຈະພໍແຫຼະທຸກຄົນ ເພາະວ່ານາບໍ່ໄດ້ກວ້າງພໍປານໃດ. ເຈົ້າຢູ່ໂພນງາມບໍ? ແມ່ນ ຢູ່ໂພນງາມ. ອັນນີ້ບໍ່ QR? 500,000 ກີບທຸກຄົນ ພໍດີພໍເລີຍນະ ຄິດວ່າ ເພາະວ່ານ້ຳມັນຢູ່ເຮືອນນີ້ກະຍັງເຕັມຖັງລົດໄຖແຫຼະ. ມີແຕ່ວ່າຊິໂອນເງິນໃຫ້ເພິ່ນແລ້ວກະຊິກັບທຸກຄົນ. ໂອນເປັນທີ່ຮຽບຮ້ອຍແລ້ວທຸກຄົນ ບາດນີ້ໄປກັບບາດນີ້. ບັນຍາກາດແດດໆ ທຸກຄົນເອີຍ. ຄັນວ່າຢູ່ພູເຂົາສ່ຳນີ້ ປາດໂທ້ ແທບຈະຫັນໃຈບໍ່ຕິດເລີຍ. ບ່າວສັນຍານີ້ຊິໄປປ່ຽນກະແຈກ່ອນທຸກຄົນ. ຄັນເຮົາປ່ຽນກະແຈນີ້ ລົດເຮົານີ້ຊິສະຕາດໄດ້ໃດ໋ ເຮົາຈະບໍ່ໄດ້ຢັນເລີຍ. ມີແຕ່ວ່າຊິໄປປ່ຽນນຳສ່ຽວພຸ້ນແຫຼະ ຢູ່ບ້ານນາພຸ້ນແຫຼະ. ມາແຕ່ໃສ? ຮະ? ໄປຫຼິ້ນລົດ. ໄປໄດ້ຫວ່ານກ້າແລ້ວບໍ່? ຍັງບໍ່ທັນໄດ້ຫວ່ານ. ຂ້ອຍຊິຫວ່ານມື້ອື່ນ ຫວ່ານເອົາໄດ໋ ບໍ່ໄດ້ອັນ ດຳເຄິ່ງໜຶ່ງ ຫວ່ານເຄິ່ງໜຶ່ງ. ດຳ 10 ປາຍ ຫວ່ານຫັ້ນ 8 ໄຮ່ແຫຼະ. ຕະລະບິດຊ້າງມັນກໍຈັກຢູ່ທາງໃດທຸກຄົນ. ເຫັນຕະລະບິດບໍ່ທາງນັ້ນ? ຕະລະບິດ ຂ້າມເບິ່ງນັ້ນ. 500,000 ຊິຫວ່ານເອົາ ໜ້າຈະພໍຢູ່ດອກສ່ຳນັ້ນ. ປີນີ້ຫວ່ານແດ່ດຳແດ່. ຊື້ໃນຮ້ານນັ້ນນະບໍ່? ອັນຮ້ານນັ້ນນະບໍ່? ແມ່ນ ວິດເບິ່ງຊ້າງໄປຫັ້ນເດ້. ໂອ້ ມາກິນແດ່ ມາ ມາກິນແດ່. ວ້າ ຂີ້ຖີ່ແທ້ວະ. ຊື້ລົດກະແຈໃໝ່ ຄິດວ່າຊິເອົາແສນປາຍ. ໂອ້ ບໍ່ເອົາດອກວ່າ ເອົາໂຕ 200,000 ປາຍໂລດວ່າ. ຄັນໃສ່ກະແຈໃໝ່ນີ້ ມັນຊິສະຕາດໄດ້ເດ້ລົດນີ້ ເພາະວ່າອີ່ຫຍັງມັນກໍບໍ່ໄດ້ເປັນ ມັນເປັນນຳກະແຈ. ອັນນີ້ຄັນຂ້ອຍຕ້ອງກະແຈຫັ້ນ ມັນກໍຕິດສະຕາດ ເລີຍວ່າປ່ຽນໃໝ່ເລີຍ. ດເຮືອນລືມວ່າ ກະແຈໃໝ່ທຸກຄົນເອີຍ ນີ້ແຫຼະ ຖືກຢູ່ບໍ່ສ່ຽວນີ້? ນີ້ ຖືກແລ້ວ ຖືກແລ້ວ ຖືກແລ້ວເນາະ ກະແຈໃໝ່ເດ້ນີ້. ໂອ້ ຕ້ອງໄດ້ມ້າງໝົດເດ້ ສັນໜ້າຫຼັງເດ້ນີ້ເນາະ ໄປໃສ່ແຕ່ທາງໜ້ານີ້ ຢາກເຕີມນ້ຳມັນນີ້ ໂອ້ ເວນກຳອີກໄດ໋ນີ້. ເບິ່ງ ຊິມ້າງໃຫ້ເພິ່ນທາງຫຼັງກ່ອນທຸກຄົນ. ໃສ່ແລ້ວບໍ່? ເປີດລອງເບິ່ງດູ. ຫັ້ນເດ້ ເຫັນບໍ່ທຸກຄົນ? ບ່າວສັນຍາເວົ້າແລ້ວວ່າມັນສະຕັດໄດ້ ມັນສະຕັດໄດ້. ແມ່ນບໍ່ສ່ຽວ ດອກສະປັບອັນນີ້ ນັ່ງແຕກໆໆໆນີ້ ແມ່ນບໍ່? ເຄັ່ງໄດ້ບໍ່? ໄດ້ ໄດ້. ນີ້ ໄດ້ແລ້ວ. ໂຕນີ້ມັນລວມທຸກຄົນເອີຍ ໂຕນີ້ຫະ ມ້າງຖິ້ມບາດນີ້ ເອົາໄວ້ໃສ່ລົດຈັກເກົ່າໂຕກໍໄດ້. ປາດໂທ້ ມ້າງມັນໝົດຂໍ້ມາເລີຍບໍ່ສ່ຽວນີ້ຫະ. ໂທ້ ເອົາ ເຮັດຄັກໆໄດ໋ ບໍ່ໄດ້ແຫຼະ ຊິເດີນທາງໄປໄກ ເອົາດີໆໄດ໋. ນີ້ໃສ່ໂຕໃໝ່ເລີຍທຸກຄົນເອີຍ. ດີຢູ່ບໍ່ໂຕນີ້ ໂຕເບິ່ງນີ້? ເອີ ຄັບ ດີຢູ່. ແຕ່ບໍ່ສ່ຳຂອງມາກັບມັນເນາະ. ຂອງມາກັບມັນຊິດີກວ່ານີ້ເດ້ທຸກຄົນ. ເອີ ໃສ່ຢູ່. ຜູ້ໃດຢາກມາກໍມາສ້ອມໄດ້ທຸກຄົນ ຜູ້ໃດຢູ່ເຈາະໆນີ້ ຮ້ານຊ່າງວາ ຊ່າງວາ ບໍລິການດີ. ນັອດບໍ່ເຫຼືອດອກ. ແປງນັອດເຫຼືອນີ້ບໍ່ໄດ້ເດ້ເນາະ ແມ່ນບໍ່ສ່ຽວ? ເຂົາເຈົ້າໃຫ້ຊ້ຳໄດ້ແນວໃດ. ເອີ ປະກອບລະບາດນີ້ ໂຕໃດບໍ່ໄດ້ອອກ. ເອີ ແມ່ນແນ່ ໃນນັ້ນບໍ່? ອັນນີ້ບໍ່ສ້າງຫັ້ນ. ເອີ ສູ່ລາວຜູ້ນັ່ງເບິ່ງບໍ່ໄດ້ໃດ໋. ເອົາດີໄດ໋ ລົດເຮົາດີໆ ເພໄດ໋ນີ້ໃດ໋. ຫັກເຄິ່ງໜຶ່ງບໍ່? ຕາຍແລ້ວວ່າຊັ້ນເນາະ. ໄປໄດ້ລົດສ່ຽວລ້ອງຫັ້ນດີແລ້ວບໍ່? ດີແລ້ວ ດີແລ້ວ ດີແລ້ວ. ສຳເລັດແລ້ວບາດນີ້. ໂອ້ຍ ກັບກ່ອນເດີສ່ຽວເດີ. ຂຸຍຄູປີ້ຫັ້ນແຫຼະ ຈ້າງເຂົາຂຸຍ. ກັບກ່ອນບາດນີ້ ບໍ່ໄດ້ ໃຫ້ສ່ຽວເບິ່ງໃຫ້ ໃຫ້ເພິ່ນເຄັ່ງດອກສະປັບແດ່ ແລ້ວກະໃສ່ອັນກະແຈໃໝ່ ສະຕັດໄດ້ ບີບແກໄດ້ບາດນີ້ ໄດ້ເບິດແລ້ວ. ດັງໄຟເຮີ້ຍ ດັງໄຟ ເຮັດປ້ານີ້ ເພື່ອແປ້ງລົດແລ້ວພໍແຮງ. ດັງໄຟເຮັດກິນກ່ອນທຸກຄົນເອີຍ ບາດນີ້. ຄົບບ້ານເຮົາໃສ່ ເອົາເງາະ ເອົາລູກຫວານບໍ່ ນ້ຳຫວານບໍ່ ດຽວໄປເຊາະເກັດປາ ກິນເຂົ້າຕອນເພນກ່ອນທຸກຄົນເອີຍ. ເມນູເຮົາມື້ນີ້ເຮົາຊິເຮັດອັນລາບສົດທຸກຄົນ ກໍຄືຊິລວກເອົານະ ລວກເອົາແລ້ວເຮັດລາບສຸກເລີຍ. ຄັນວ່າເຮົາຊິເຮັດລາບດິບນີ້ ບໍ່ຢາກກ້າກິນ ປານິນກະຊັງ ບໍ່ຄືປານິນອັນທຳມະຊາດ ຫຼືວ່າປານິນສົດໆເຮົາໄດ໋ທຸກຄົນ. ອັນນີ້ປາກະຊັງມັນຢາກມັນ. ຕ້ອງໄດ້ລ້າງຫຼາຍນ້ຳ ຫຼາຍຂັ້ນຕອນ. ຄັກເລີຍທຸກຄົນ ລາບສຸກ. ຜັກຫອມໃສ່ໜ້ອຍກໍຫອມໜ້ອຍ ໃສ່ຫຼາຍກໍຫອມຫຼາຍເດ້. ຫອມຫວຍໆເລີຍທຸກຄົນນີ້ ຄັກຫຼາຍບາດນີ້. ຈັກໂບກລອງເບິ່ງ. ຄັກທຸກຄົນເອີຍ. ມາທຸກຄົນ ມາກິນເຂົ້ານຳກັນບາດນີ້. ລາບທຸກຄົນ ແກງປາ ຕົ້ມປານີ້ ຕົ້ມປານິນ. ມາແມ່ ເຈົ້າບໍ່ກິນ ເຈົ້າກິນເຂົ້າກັບຫຍັງ? ທຸກຄົນມາ ເມຍບໍ່ໄດ້ກິນນະ ກິນສອງຄົນກັບລຸງ ເມຍກິນເຂົ້າກ່ອນແຫຼະ. ລຸງ ກິນ ມາ ມາກິນເຂົ້າມາ. ມາພີ້ນາ ຊິປ້ອນມາ. ທຸກຄົນ ໃຫ້ກິນ ໃຫ້ກິນ. ມາ ກິນເຂົ້າມາ. ນີ້ເມນູຫຍັງນີ້? ລາບປາມາ ແບບຄັກໆເລີຍທຸກຄົນ. ມາ FC ມາກິນນຳກັນນະ. ປາໂທ້ ເອົາບ່ວງກ່ອນ ເອົາບ່ວງກ່ອນ. ຄັກແຕ່ຜັກນັ້ນແຫຼະເນາະ. ຜັກນັ້ນແຫຼະ ຜັກ ຜັກທຳມະຊາດນະ. ກິນເຂົ້ານີ້. ເຈົ້າເກີດໄປເຮືອນບໍ່? ກິນບໍ່ເຂົ້າ? ພໍ່ຍ່າຈະກິນກ້ວຍ ເປັນຄົນຖືກ້ວຍຫວານ. ຍັງຫຼາຍຢູ່ບໍ່? ຍັງໄດ້ຢູ່ປະມານສີ່ກ້ອນ. ວ້າວ ສີ່ກ້ອນຫຼືຫ້າກ້ອນ ສີ່ກ້ອນ. ຈະຈັກກ້ອນທັງໝົດ? ຕອນ 16 ມາໃຫ້ອີກສອງ 18 ອະ. 18 ກໍຊິຍັງຢູ່ປະມານຫົກກ້ອນ. ບໍ່ເຂົ້າ ກວ່າແລ້ວຫົກ ຈັກກໍຍັງແປດ ຜົມກໍບໍ່ຈັກ. ບໍ່ຮອດນະ ເພາະວ່າເຂົາເຮັດ 27 28 ເດ້. ອີ່ມແລ້ວທຸກຄົນບາດນີ້ ຫຼັງຈາກອີ່ມແລ້ວກໍຊິມາຕີບລັອກຕໍ່ອີກທຸກຄົນ. ນີ້ ບລັອກເຮົາກໍຍັງບໍ່ແລ້ວຢູ່ ນີ້ ຍັງຢູ່ປະມານແປດກ້ອນທຸກຄົນ. ໃຫ້ລຸງຕີຖ້າ ເບິ່ງເພິ່ນໄດ້ຈັກກ້ອນລະ ເພິ່ນໄດ້ນີ້ 2 4 6 8 10 12 14 16 18 19 ກ້ອນທຸກຄົນ ເພິ່ນໄດ້ 19 ກ້ອນ. ສຸດທ້າຍທຸກຄົນເອີຍ ຜູ້ທີ່ໄດ້ 2 4 6 8 10 12 14 16 18 20 22 24 26 27 ກ້ອນ ຄືບ່າວສັນຍາວ່າຫັ້ນແຫຼະທຸກຄົນ. ບ່າວສັນຍາເຮັດໃຫ້ມັນໄດ້ 27 27 ອີ່ຫຼີ 27 ກ້ອນ ພໍດີສຳເລັດ. ອັນນີ້ຄືປູນເຄິ່ງສອບເດ້ທຸກຄົນ. ເຂົາວ່າປູນສອບໜຶ່ງນີ້ ບ່າວສັນຍາເຮັດ 50 ປາຍກ້ອນ. ຄັນວ່າເຮົາຕີອັນຊາຍນີ້ ມັນມີໝາກຫີນນີ້ ເຮົາຈະເຮັດຫຼາຍກວ່ານີ້ທຸກຄົນ ແຕ່ວ່າອັນນີ້ມັນມີແຕ່ຊາຍລ້ວນໆ. ບ່າວສັນຍາຢ້ານມັນບໍ່ຈັບພໍປານໃດນະ ກໍເລີຍວ່າເອົາ 27 ກ້ອນພໍ. ນີ້ 8 ໂມງຄືຮອດບ່າຍ 1 ນີ້ທຸກຄົນ ສຳເລັດແລ້ວ ພໍດີໝົດນະຫັ້ນ. ວ່າຊິຕີຮອບຄ່ຳບໍ່ໄດ້ຕີ ຊິໄປໄຖນາຫວ່ານກ່ອນ ພໍໄດ້ຫວ່ານເຂົ້າມື້ອື່ນແຕ່ເຊົ້າ. ແລ້ວຕີບລັອກກະມາຕໍ່ຢູ່ທີ່ລົດໄຖອີກທຸກຄົນ. ຊິມາໃສ່ກັນສະທ້ອນມັນກ່ອນ ກັນສະທ້ອນມັນຂາດ ລົດໄຖກະມັນຂາດແຕ່ດົນແຫຼະ ແຕ່ເຮົາບໍ່ໄດ້ສູ້ປ່ຽນມັນ ບໍ່ມີເວລາປ່ຽນໃຫ້ມັນທຸກຄົນ ຈົນກວ່າມື້ນີ້ ໂອ້ຍ ໄປເມືອງແລ້ວກະຊື້ມາເລີຍ. ນີ້ມັນຂາດໝົດແລ້ວ ນັອດນີ້ ນີ້ ນັອດກັນສະທ້ອນມັນນີ້ ຍໍນີ້ເຄິ່ງໆເລີຍ. ໂອ້ຍ ທາງໃນກໍຂາດ ຂາດໝົດເດ້ນີ້ ຂາດກະຢ່າມັນ ໃສ່ແຕ່ທາງນອກ. ໄປເມືອງບັດນີ້ຈັ່ງຊິຊື້ມາອີກ. ອີສັງ ນ້ຳມັນຮົ່ວບໍ່ນີ້ຫະ? ເຂົາຍົກນັອດນີ້ແຫຼະ ສາຍມັນຫຼຸດ ມັນຫຼຸດ ໂອ້ ອອກຈັ່ງໃດກໍໄດ້. ສາຍມັນຫຼຸດ. ໂຕເທິງນີ້ໂຕຍາວເດ້ ໂຕລຸ່ມໂຕສັ້ນເນາະ. ເອົ້າ ຫຼືວ່າສັ້ນເທິງບໍ່? ໂອ້ຍ ມັນຊິບໍ່ຫຼຸດບໍ່ນີ້? ຫຼຸດ ໃສ່ນ້ຳມັນແລ້ວຊິຫຼຸດ. ຮະ? ຫຼຸດກໍນ້ຳມັນບໍ່ອອກດອກ. ນ້ຳມັນບໍ່ອອກບໍ່? ບໍ່ອອກ. ຄືວ່າບໍ່ອອກ? ບໍ່ອອກແລ້ວ ເຮົາປິດອັນນັ້ນມັນໄວ້ແລ້ວ. ນ້ຳມັນບໍ່ໄດ້ເທິງບໍ່ນີ້? ໃສ່ວ່ານ້ຳມັນເຕັມຖັງ. ເຕັມຖັງ. ຮະ? ເຕັມຖັງ. ຂ້ອຍເອົາເຊົ້ານີ້ກໍເຕັມຖັງ. ແລ້ວມັນເຫ່ຍບໍ່? ຄືມັນບໍ່ອອກຊັ້ນ ໃສ່ວ່າເຕັມຖັງ. ເຕັມຖັງນີ້ແຕ່ເກົ່າມັນອອກໄດ໋. ເຕັມຖັງພັດບໍ່ອອກ. ເວົ້າໃຫ້ງົງຫຼາຍ. ບັດນີ້ມັນກໍແໜ້ນແລ້ວບັດນີ້ເນາະ. ຝົນຊິຕົກແລ້ວເນາະ. ຊິບໍ່ໄດ້ໄຖແລ້ວຊັ້ນ ວ່າຊິໃຫ້ເຈົ້າໄຖໄວ້ນີ້. ຂ້ອຍຢ້ານຝົນຕົກແລ້ວມັນຊິຫວ່ານເຂົ້າບໍ່ໄດ້. ມື້ອື່ນຈັ່ງໄຖ ມື້ອື່ນຈັ່ງໄຖຕອນເຊົ້າ. ໂອ້ຍ ມາແລ້ວທຸກຄົນເອີຍ ກຳລັງວ່າຊິໄຖນາ. ເອົ້າ ມື້ນີ້ເຮັດວຽກແນວໃໝ່ເນາະ. ວ່າຊິໄຖນາກໍມືດຟ້າ ຂະໜາດຝົນເລີ່ມມາແລ້ວທຸກຄົນ. ໂອ້ ທາງໃຕ້ພຸ້ນ ມີແຕ່ວ່າຊິພາລຸງໄປຫາທາງປ່າໄວ້ ໃຫ້ມັນແປ້ນໝົດເລີຍໃນຫ້ອງນີ້. ຖ້າຝົນຕົກຈັກໜ້ອຍມັນຊິທາງຍາກໄດ໋ ຄັນມັນມີນ້ຳ. ນີ້ຊິທາງປ່າເບັ້ນນີ້ທຸກຄົນ. ຍາມນ້ຳຫຼາຍແລ້ວມັນຂຶ້ນໄວຂະໜາດໃດ ຫົກໝົດເລີຍແຖວນີ້. ຊິທາງໄວ້ ຊິໃຫ້ບົວຂຶ້ນໃຫ້ມັນງາມເລີຍ. ນີ້ທາງທາງນີ້ນີ້ ນີ້ແຖວປ່ານີ້ແມ່ນໝົດນີ້. ເອົາອອກໝົດເລີຍນີ້ແຖວນີ້ ໃຫ້ມັນແປ້ນໝົດເລີຍນີ້. ເອົາແຕ່ພຸ້ນແຫຼະ. ທາງດຶງຂຶ້ນ ດຶງຂຶ້ນ. ໂອ້ ທາງນັ້ນກໍພໍ່ເຖົ້າອີເຮັດແຫຼະ. ບໍ່ຈົກກໍໄດ້ ຈົກວອງໝົດແຫຼະ ຂ້ອຍຂຸດວານນີ້. ພັນໂລດ ພັນຢູ່ດິນເລີຍ. ຈັກໜ້ອຍບົວຂຶ້ນຈັກໜ້ອຍ ໂອ້ຍ ນີ້ຄັກເລີຍ. ເລີ່ມແປ້ນແລ້ວທຸກຄົນບາດນີ້. ປາດໂທ້ ພໍແຮງ ພໍດີໄດ້ກ້ອງບັກໃຫຍ່ເລີຍທຸກຄົນ ທາງກັບລຸງສອງຄົນ. ປາດໂທ້ ຍັງຊິໄດ້ທາງໝົດໄດ໋ນີ້ ໃຫ້ມັນແປ້ນໝົດເລີຍ ໃຫ້ບົວຂຶ້ນ ແລ້ວກໍທາງຜູ້ອີກທາງນັ້ນ ໃຫ້ມັນແປ້ນໝົດເລີຍ ໃຫ້ມັນສະຫວ່າງສະໄຫວ. ແລ້ວບ່າວສັນຍາກໍຊິຍ້າຍອັນຕົ້ນກໍໄຜ່ທຸກຄົນ ມາປູກຍ້າຍ ໃຫ້ມັນຫຼາຍ ກໍວ່າແມ່ນລູກໄມ້ລ້ຽງໜອງ. ທາງໄປເລື້ອຍໆ ທຸກຄົນເອີຍ ໃຫ້ມັນແປ້ນໄປໝົດເລີຍ. ບົວບ່າວສັນຍາກໍເລີ່ມຂຶ້ນແລ້ວ ແຕ່ວ່າງົວບໍ່ກິນເດ້ທຸກຄົນ ງົວບໍ່ກິນ ມັນຄັນບໍ່ ຫຼືວ່າຈັ່ງໃດ ບ່າວສັນຍາກໍຍັງບໍ່ຮູ້. ເລີ່ມປົ່ງລາຍແລ້ວບາດນີ້ ມີແຕ່ວ່າຊິທາງໄປເລື້ອຍໆ. ມາຮອດນີ້ກໍເຫັນລູກໄມ້ທຸກຄົນ ໂອ້ ໜຶ່ງອັນ ສອງອັນ ສາມ ສີ່ ກະໂຕດ ຫ້າຕົ້ນນີ້ທຸກຄົນເອີຍ. ນີ້ ນີ້ ໃຫ້ເມຍເອົານີ້ ໂອ້ ຫົວງາມໆເລີຍ. ຄັນວ່າຫາຂຸດນີ້ໄດ້ເດ້ ບໍ່ມີໃຜຫາ. ແລ້ວກໍນີ້ ໂອ້ ທາງເພິ່ນກໍເລີ່ມມາແລ້ວ. ນີ້ເດ້ນີ້ ເສຍລອງເບິ່ງດູນີ້ ນີ້ມາສັບໂຕນີ້ກ່ອນນີ້ ນີ້ ນີ້ ຂ້ອຍຊິຈູດຖິ້ມເລີຍເດີເກາະນີ້ ເອົາໄປຕົ້ມກິນ. ປາດໂຕ ບັກໃຫຍ່ເລີຍທຸກຄົນ. ບ່ອນຂ້ອຍຈູດຫັ້ນກໍໄປເອົານີ້ເດີ ເພາະວ່າມີຢູ່ແລ້ວນະຫັ້ນ. ໂອ້ ໂອ້ ບັກງາມໆ. ເອົານາ ເອົາລູກ ເອົາ ໃຫ້ອີ່ນາ ໃຫ້ອີ່ນາ. ໂອ້ ໄປໄວ້ໃນກະຕ່າໄວ້ ໄປເລີຍ ໄວ້ເດີລູກເດີ. ປາດໂທ້ ສີ່ຫ້າອັນເລີຍ. ເອົາ ໄປເອົາກ້ອນນັ້ນອີກເດີລູກເດີ. ເອົາ ໜ້າຄືມຸມໆແທ້ ຮະ ໜ້າຄືມຸມແທ້. ຈູດຖິ້ມເລີຍເດ້ທຸກຄົນເອີຍ ໃຫ້ມັນແປ້ນ. ນີ້ ລຸກເປັນລຸກບາດນີ້ ບໍ່ໄດ້ຫຍັງບາດນີ້ ແປ້ນເຕີດໆ ຮະ. ເຜີໆ ກໍກະຊິເອົາຜູ້ຊິຫັກເນາະ. ເຮັດບາດນີ້ ເຮັດໝົດເລີຍບາດນີ້. ດຽວກໍໄໝເດ້ເນາະ. ເອົາ ບາດນີ້ ໄຄແນວດຽວທຸກຄົນເອີຍ ໄຄແຕ່ວ່າມັນບໍ່ມີລົມເນາະ. ຄັນມີລົມນີ້ມັນຊິຮັກສາຍາກໄດ໋ ແຕ່ໄຄຢູ່ດອກ ທາງນັ້ນກະແປ້ນ ມັນຕົກໃສ່ໝຸກໃດມັນກະຊິບໍ່ລຸກດອກ. ພໍດີແລ້ວທຸກຄົນເອີຍ ແລ້ວໄປພາຍໜຶ່ງແຫຼະ. ມີແຕ່ວ່າມື້ອື່ນເຮົາກະຊິໄດ້ໄຖນາແຕ່ເຊົ້າທຸກຄົນ ໄຖນາແຕ່ເດິກໆເລີຍ ເພາະວ່າມື້ອື່ນເຮົາຊິໄດ້ຫວ່ານເຂົ້າໄດ໋. ເອົາ ທຸກຄົນ ສຳລັບວິດີໂອນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຝາກໄປຕິດຕາມ EP ໜ້າ. ຈັ່ງໃດກໍຂອບມົກຂອບໃຈ FC ທີ່ເບິ່ງແຕ່ຕົ້ນຈົນຈົບ. ສຳລັບຄລິບນີ້ ວິດີໂອນີ້ ບ່າວສັນຍາຊິໄດ້ຈົບຄລິບພຽງເທົ່ານີ້. ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ.